ສະບາຍດີພໍ່ແມ່ພີ່ນ້ອງ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງບ່າວນ້ອຍສາລະວັນພີ່ນ້ອງ. ມື້ນີ້ບ່າວນ້ອຍຊິມາອ່ອມໜູນາພີ່ນ້ອງ ຊື້ເອົານຳພໍ່ໃຫຍ່ພູນ ເພິ່ນໃສ່ແຮ້ວ ກໍໄດ້ໂຕບັກໃຫຍ່ພີ່ນ້ອງເອີຍ. ເຮົາກໍມາຕຽມວັດຖຸດິບພີ່ນ້ອງ ມີຜັກ ມີບັກແຂ້ງ ບັກພິກ ມີຜັກອີຫຸມແດ່ ແລ້ວກໍຜັກຕົ້ມລີ້ນພີ່ນ້ອງ. ກ່ອນອື່ນເຮົາກໍນຳໝູມາຂົ້ວໃສ່ພິກໃສ່ຫອມພີ່ນ້ອງ ມີຫົວສີໄຄ ມີຫອມ ມີໝາກພິກ ຕຳໃສ່ກັນດີໆ. ເຮົາມາຂົ້ວເພື່ອບໍ່ໃຫ້ມັນຄາວເດີພີ່ນ້ອງ ເຮົາຄົນແດ່ບໍ່ໃຫ້ມັນຕິດໝໍ້. ຖືວ່າຊ່ວງນີ້ກໍເປັນຊ່ວງລະດູການເກັບກ່ຽວເຂົ້າພີ່ນ້ອງ ໜູມັນກໍຊິເລາະຫາກິນເຂົ້າເປືອກເຂົ້າຫຍັງ ເພິ່ນກໍໃສ່ແຮ້ວໃສ່ຫຍັງໄດ້ມາ ກໍໃໝ່ໆກໍມາຂາຍໃຫ້ ໂຕໜຶ່ງກໍຊິປະມານ 80 ບາດນີ້ແຫຼະພີ່ນ້ອງ. ເຮົາກໍປຸງລົດໃສ່ປາແດກ ໃສ່ແປ້ງນົວ ຜົງຊູລົດ ຫຼືວ່ານ້ຳປາພີ່ນ້ອງ. ຫຼັງຈາກນັ້ນເຮົາກໍມາຄົນເລ ຄົນເລ ແຕ່ວ່າຄົນໃຫ້ມັນເຂົ້າກັນ. ເຮົາຕ້ອງປຸງລົດກ່ອນເດີພີ່ນ້ອງ ເຮົາຂົ້ວນຳ ປຸງລົດນຳ ມັນກໍຈຶ່ງຊິດັບຄາວເພິ່ນວ່າ. ເອົາ ຂົ້ວຈົນມັນແຫ້ມ ຈົນມັນພຸ້ນລະ ຈົນມັນໃກ້ຈະສຸກ ແລ້ວກໍເອົານ້ຳລ້າງຄົກລົງໄປ ໃສ່ນ້ຳພໍໂອຈຸໜ້ອຍໜຶ່ງພີ່ນ້ອງ ມັນຈຶ່ງແຊບ. ຫຼັກການອ່ອມນີ້ຖືວ່າເຂົາໃສ່ນ້ຳປະມານສ່ຳໜຶ່ງພີ່ນ້ອງ ສ່ຳພໍຈ້ຳໄດ້. ຫຼັງຈາກນັ້ນກໍໃສ່ພິກດິບ ໃສ່ບັກແຂ້ງລົງໄປ ຖ້າມີບັກເຂືອກໍໃສ່ບັກເຂືອ ໃສ່ເຂົ້າຂົ້ວລົງໄປ. ເຂົ້າຂົ້ວນີ້ກໍຂົ້ວໃໝ່ໆ ຫອມໆ ແຮ່ງດີພີ່ນ້ອງ. ອັນນີ້ກໍເປັນເຂົ້າຂົ້ວເກົ່າແດ່ ເຮົາກໍຄົນເລ ຄົນເລໃຫ້ມັນເຂົ້າກັນ ເຮັດໄຟທຳມະດາເດີພີ່ນ້ອງ ຈົນມັນຟົດມັນເດືອດແຫຼະ ກະວ່າບັກແຂ້ງມັນປ່ຽນສີແລ້ວ ເຮົາກໍໃສ່ຜັກພີ່ນ້ອງ ມີຜັກຕຳລຶງ ແລ້ວກໍຜັກອັນນາງຕູ ໃສ່ຫຼາຍຢ່າງພີ່ນ້ອງ ຜັກອີຫຸມແດ່. ຜັກນີ້ບໍ່ໄດ້ກຳນົດດອກ ຜູ້ໃດຢາກໃສ່ແນວໃດກໍໃສ່ລົງໄປພີ່ນ້ອງ. ຖືວ່າອ່ອມນີ້ກໍເຮັດຜັກຊິເປື່ອຍໆແດ່ກໍດີຄືກັນພີ່ນ້ອງ ໃຫ້ມັນເປັນໂອຕົວຈັກໜ່ອຍ. ເອົາ ຄົນເລ ຄົນເລ ແລ້ວກໍຊີມເບິ່ງພີ່ນ້ອງ. ຜັກຍຸບແລ້ວກໍຊີມເບິ່ງ ລົດຊາດນີ້ສາມາດເພີ່ມເຕີມໄດ້ພີ່ນ້ອງ. ບ່າວນ້ອຍຊິບໍ່ໃສ່ເກືອໃສ່ນ້ຳປາກັບປາຮ້າກໍໂອເຄແລ້ວ ບ່າວນ້ອຍວ່າ. ມັນຟົດເດືອດເປັນທີ່ຮຽບຮ້ອຍ ກໍພ້ອມເສີບ ພ້ອມຮັບປະທານພີ່ນ້ອງ. ມາ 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 ຍາມທ່ຽງໆນີ້ ອ່ອມໜູນາ ໃສ່ຜັກຕຳລຶງ ໃສ່ຜັກນາງຕູ ໃສ່ບັກແຂ້ງພີ່ນ້ອງ. ອາຫານບ້ານເຮົາ ອາຫານເມນູບ້ານໆ. ມາ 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 ພີ່ນ້ອງ ແຊບໆນຳກັນບາດນີ້.